ວັນທີ 25 ເມສາ 2025 ນີ້, ສະຫາຍ ພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມຄະນະ ໄດ້ຕ້ອນຮັບການເຂົ້າພົບປະຂອງສະຫາຍ ພົນເອກ ຟານ ວັນຢາງ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ ພ້ອມຄະນະ. ໂອກາດນີ້, ສະຫາຍ ພົນເອກ ຟານ ວັນຢາງ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ນຳເອົາຄວາມສາມັກຄີຮັກແພງອັນສະໜິດສະໜົມອົບອຸ່ນ, ໄມຕີຈິດມິດຕະພາບ ທ່ານອ້າຍນ້ອງມາສູ່ກອງທັບປະຊາຊົນລາວ ໃນໂອກາດທ່າມກາງບັນຍາກາດທີ່ສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ ຮ່ວມຈັດຕັ້ງຜັນຂະຫຍາຍປີມ້ວນທ້າຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງພັກຄອມມູນິດຫວຽດນາມ ຢ່າງເປັນຂະບວນຟົດຟື້ນກວ້າງຂວາງ. ໂດຍສະເພາະໃນປີ 2025 ນີ້, ສອງຊາດພວກເຮົາມີຫຼາຍເຫດການປະຫວັດສາດທີ່ສຳຄັນ. ສຳລັບຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ຢູ່ໃນທ່າມກາງບັນຍາກາດສະເຫຼີມສະຫຼອງຄົບຮອບ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ, ກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ສ່ວນຢູ່ສາທາລະນະລັດສັງຄົມນິຍົມຫວຽດນາມ ກໍໄດ້ກະກຽມສະເຫຼີມສະຫຼອງຄົບຮອບ 50 ປີ ວັນປົດປ່ອຍພາກໃຕ້ເອກະພາບປະເທດຊາດຫວຽດນາມ, ຄົບຮອບ 135 ປີ ວັນຄ້າຍວັນເກີດປະທານໂຮຈິມິນທີ່ຍິ່ງໃຫຍ່ ແລະ ວັນສະຖາປະນາສັງຄົມນິຍົມຫວຽດນາມຄົບຮອບ 80 ປີ ຢ່າງເປັນຂະບວນຟົດຟື້ນ. ເນື່ອງໃນໂອກາດກຳລັງກະກຽມສະເຫຼີມສະຫຼອງວັນປົດປ່ອຍພາກໃຕ້ທ້ອນໂຮມປະເທດຊາດຫວຽດນາມຄົບຮອບ 50 ປີ, ສະຫາຍ ພົນໂທ ຄຳລຽງ ອຸທະໄກສອນ ກໍໄດ້ຕາງໜ້າຄະນະນຳກະຊວງປ້ອງກັນປະເທດ ຕະຫຼອດຮອດພະນັກງານນັກຮົບທົ່ວກອງທັບປະຊາຊົນລາວ ຂໍອວຍພອນໄຊອັນປະເສີດໄປຍັງກອງທັບປະຊາຊົນຫວຽດນາມອ້າຍນ້ອງ ຈົ່ງມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ແລະ ເພື່ອບັນລຸເປົ້າໝາຍປະຊາຊົນຮັ່ງມີ, ປະເທດຊາດເຂັ້ມແຂງ, ປະຊາທິປະໄຕຍຸຕິທຳ, ສີວິໄລ, ກ້າວໄປສູ່ສັງຄົມນິຍົມ. ອວຍພອນສະຫາຍ ພົນເອກ ຟານ ວັນຢາງ ພ້ອມຄະນະ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ, ປະສົບຜົນສຳເລັດໃນໜ້າທີ່ອັນມີກຽດສະຫງ່າຂອງສະຫາຍ.